ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ. ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ, ເຊິ່ງລາຍການຂອງພວກເຮົານັ້ນມີຈຸດປະສົງເປົ້າໝາຍໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ທີ່ຈະໄດ້ຮັບພະພອນ, ໄດ້ຮັບແງ່ຄິດ, ໄດ້ຮູ້ຈັກຄວາມໝາຍແຫ່ງຊີວິດ, ໄດ້ຮູ້ຈັກຄຳຕອບແຫ່ງຊີວິດ ແລະ ຊີວິດຂອງທ່ານຜູ້ຟັງນັ້ນຈະມີຈຸດໝາຍປາຍທາງທີ່ດີ. ເມື່ອທ່ານຜູ້ຟັງຮັບຟັງລາຍການຂອງພວກເຮົາ ແລະ ຖອດຖອນບົດຮຽນເອົາມາປະຍຸກໃຊ້ໃນຊີວິດ, ຊີວິດຂອງທ່ານຜູ້ຟັງກໍຈະເປັນຊີວິດທີ່ມີຄວາມສຸກ, ມີຄວາມປອດໄພ ແລະ ຊີວິດຂອງທ່ານຜູ້ຟັງກໍຈະເປັນຊີວິດທີ່ມີພະລັງ. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບຟັງນຳກັນແລ້ວໃນຫົວຂໍ້ທີ່ບອກວ່າ ຄວາມຕ້ອງການທີ່ສຳຄັນຂອງຄົນເຮົາແມ່ນຄວາມຮັກ. ທ່ານຜູ້ຟັງ, ມະນຸດເຮົາມີຄວາມຕ້ອງການຫຼາຍໆຢ່າງ, ບໍ່ວ່າຈະເປັນປັດໄຈທັງສີ່ ກໍຄື ໜຶ່ງ ອາຫານການກິນ, ສອງ ບ່ອນຢູ່ບ່ອນພັກອາໄສ, ສາມ ເຄື່ອງນຸ່ງຫົ່ມ, ສີ່ ຢາປົວພະຍາດ. ນອກຈາກນັ້ນແລ້ວ, ສິ່ງທີ່ຂາດບໍ່ໄດ້ກໍຄືວ່າຄວາມຮັກ, ຄວາມເອົາໃຈໃສ່ ຫຼືວ່າຄວາມເຫັນອົກເຫັນໃຈເຊິ່ງກັນແລະກັນ, ອັນນັ້ນເປັນສິ່ງທີ່ດີ. ຖ້າຄົນເຮົາຂາດຄວາມຮັກ, ຊີວິດກໍຈະບໍ່ມີຄວາມໝາຍ, ຊີວິດກໍຈະຫ່ຽວແຫ້ງ ແລ້ວກໍບໍ່ມີພະລັງ, ທ່ານຜູ້ຟັງ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ພວກເຮົາໄດ້ຮຽນຮູ້ນຳກັນແລ້ວ ກໍຄືວ່າ ຄຳສອນໃນພະຄຣິດທຳຄຳພີໄດ້ເນັ້ນໜັກ, ໄດ້ຊີ້ໃຫ້ພວກເຮົາໄດ້ເຫັນວ່າ ໃຫ້ພວກເຮົາດຳເນີນຊີວິດດ້ວຍຄວາມຮັກຕໍ່ກັບຄົນອື່ນໆ, ຮັກເຊິ່ງກັນແລະກັນ. ພວກເຮົາຈະດຳເນີນຊີວິດໃນຄວາມຮັກໄດ້ກໍຕໍ່ເມື່ອພວກເຮົາໄດ້ຮັບຄວາມຮັກຈາກພະເຈົ້າ, ພວກເຮົາຈຶ່ງສາມາດແບ່ງປັນຄວາມຮັກໃຫ້ກັບຄົນອື່ນໆໄດ້. ຫາກທ່ານຜູ້ຟັງທ່ານໃດຢາກຮັບຟັງ ກໍສາມາດຮັບຟັງຍ້ອນຫຼັງໄດ້ຢູ່ໃນອິນເຕີເນັດ ກໍຄືເຟສບຸກ ແລ້ວກໍຢູທູບຂອງພວກເຮົາ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ການດຳເນີນຊີວິດຕົວຈິງຂອງພວກເຮົາໃນທຸກໆມື້, ທ່ານຜູ້ຟັງ, ແນ່ນອນພວກເຮົາກໍຫຼີກໜີບໍ່ໄດ້ຄວາມສຳພັນ ຫຼືວ່າສາຍສຳພັນກັບຄົນອ້ອມຂ້າງ, ບໍ່ວ່າຈະເປັນຄົນໃນຄອບຄົວ, ຍາດຕິພີ່ນ້ອງ, ບໍ່ວ່າຈະເປັນໝູ່ເພື່ອນທີ່ພວກເຮົາຮູ້ຈັກກັນ ຫຼືວ່າສ່ຽວຮັກສ່ຽວແພງ, ບໍ່ວ່າຈະເປັນບ່ອນທີ່ພວກເຮົາເຮັດວຽກ ຫຼືວ່າດຳລົງຊີວິດກັບເພື່ອນຮ່ວມງານ, ກັບໝູ່ເພື່ອນຮ່ວມອາຊີບດຽວກັນ. ສິ່ງທີ່ຂາດບໍ່ໄດ້, ເຊິ່ງເປັນສິ່ງທີ່ຈຳເປັນກໍຄືວ່າ ຄວາມສາມັກຄີກັນ, ຄວາມເປັນນ້ຳໜຶ່ງໃຈດຽວກັນ, ທ່ານຜູ້ຟັງ, ຫຼືວ່າເປັນອັນໜຶ່ງອັນດຽວກັນ. ຫາກມີຄວາມສາມັກຄີກັນແລ້ວ, ບໍ່ວ່າພວກເຮົາຈະເຮັດວຽກງານໃດ, ພວກເຮົາກໍສາມາດບັນລຸເຖິງເປົ້າໝາຍໄດ້, ເພາະວ່າຄວາມສາມັກຄີນັ້ນເປັນພະລັງ, ທ່ານຜູ້ຟັງ. ໃນພະຄຣິດທຳຄຳພີກໍໄດ້ສອນໃຫ້ພວກເຮົາໄດ້ເຫັນໃນຫຼາຍໆຢ່າງ ກ່ຽວກັບເລື່ອງຄວາມເປັນນ້ຳໜຶ່ງໃຈດຽວກັນ ຫຼືວ່າຄວາມສາມັກຄີກັນ, ທ່ານຜູ້ຟັງ. ເຊິ່ງໃນບ່ອນນີ້ ໃນພະຄຣິດທຳຄຳພີກໍໄດ້ຍົກຕົວຢ່າງກ່ຽວກັບຮ່າງກາຍອັນໜຶ່ງ ກໍຄືຮ່າງກາຍຂອງຄົນເຮົານັ້ນປະກອບມີຫຼາຍອະໄວຍະວະ, ຫຼາຍໆພາກສ່ວນ, ທ່ານຜູ້ຟັງ. ແຕ່ວ່າທຸກໆອະໄວຍະວະນັ້ນກໍຢູ່ໃນຮ່າງກາຍດຽວກັນ ແລ້ວກໍມີຄວາມເປັນອັນໜຶ່ງອັນດຽວກັນ, ບໍ່ໄດ້ຂັດແຍ່ງກັນ, ທ່ານຜູ້ຟັງ. ເຊິ່ງໃນພະຄຣິດທຳຄຳພີ ໃນພະທຳ 1 ໂກລິນໂທ ບົດທີ 12 ຂໍ້ທີ 12 ໄດ້ກ່າວໄວ້ວ່າ, ເຖິງວ່າຮ່າງກາຍເປັນອັນດຽວ, ກໍຍັງມີອະໄວຍະວະຫຼາຍສ່ວນ ແລະ ອະໄວຍະວະເຫຼົ່ານັ້ນແມ່ນມີຫຼາຍສ່ວນ ກໍຍັງເປັນກາຍດຽວກັນສັນໃດ, ພະຄຣິດກໍຊົງເປັນສັນນັ້ນ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ພວກເຮົາທຸກຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາກໍເປັນພະກາຍ ຫຼືວ່າເປັນຮ່າງກາຍຂອງອົງພະເຢຊູເຈົ້າ. ເຖິງແມ່ນວ່າພວກເຮົາຈະມີບຸກຄະລິກ ຫຼືວ່າມີທ່າທາງ, ມີໜ້າທີ່ທີ່ແຕກຕ່າງກັນ, ແຕ່ວ່າພວກເຮົາກໍຕ້ອງເພິ່ງພາອາໄສເຊິ່ງກັນແລະກັນ, ທ່ານຜູ້ຟັງ. ດັ່ງນັ້ນ, ມື້ນີ້ພວກເຮົາຈະຮຽນຮູ້ນຳກັນ, ຈະຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຄວາມສາມັກຄີກັນ, ຄວາມເປັນນ້ຳໜຶ່ງໃຈດຽວກັນນັ້ນສຳຄັນ. ໃຫ້ພວກເຮົາມີຊີວິດທີ່ເປັນນ້ຳໜຶ່ງໃຈດຽວກັນ, ມີຄວາມສາມັກຄີກັນ, ຊຸກຍູ້ຊ່ວຍເຫຼືອເຊິ່ງກັນແລະກັນ. ບໍ່ແມ່ນຢູ່ໂຕໃຜໂຕມັນ, ທ່ານຜູ້ຟັງ. ເຊິ່ງພະຄຳພີທີ່ພວກເຮົາອ່ານໄປ, ພະຄຳພີໄດ້ຍົກຕົວຢ່າງກໍຄືວ່າ ຮ່າງກາຍດຽວແຕ່ມີຫຼາຍອະໄວຍະວະ, ແຕ່ລະອະໄວຍະວະກໍເຮັດໜ້າທີ່ເຊິ່ງແຕກຕ່າງກັນໄປ. ແຕ່ລະອະໄວຍະວະກໍມີການເຮັດໜ້າທີ່ຂອງໃຜລາວ, ແຕ່ວ່າມີຄວາມສອດຄ່ອງກົມກຽວ ແລ້ວກໍຊ່ອຍເຫຼືອເຊິ່ງກັນແລະກັນ. ກ່ອນທີ່ພວກເຮົາຈະຮຽນຮູ້ກ່ຽວກັບຄວາມສາມັກຄີ, ຄວາມເປັນນ້ຳໜຶ່ງໃຈດຽວກັນນັ້ນມີຄວາມສຳຄັນ, ໃຫ້ພວກເຮົາຟັງກ່ຽວກັບແງ່ຄິດເລື່ອງອະໄວຍະວະຂອງພວກເຮົາ, ເຊິ່ງເປັນຕົວຢ່າງ ບໍ່ພຽງແຕ່ເຮັດໜ້າທີ່ດຽວ, ແຕ່ວ່າມີຫຼາຍໆໜ້າທີ່ ທ່ານຜູ້ຟັງ, ເຊິ່ງມີຫຼາຍໆຜົນປະໂຫຍດ. ຍົກຕົວຢ່າງ ໜ້າຜາກ ທ່ານຜູ້ຟັງ. ມີຄົນບອກວ່າໜ້າຜາກນັ້ນເປັນອະໄວຍະວະທີ່ປະກອບກັບມື ຫຼືວ່າແຂນ, ເມື່ອເວລາມີທຸກກໍຄືວ່ານອນເອົາມືກ່າຍໜ້າຜາກ ແມ່ນບໍ່ທ່ານຜູ້ຟັງ? ເອົາແຂນກ່າຍໜ້າຜາກ. ສອງ ຜົມ ບໍ່ພຽງແຕ່ຢູ່ເທິງຫົວຂອງພວກເຮົາເທົ່ານັ້ນ ທ່ານຜູ້ຟັງ ທີ່ເອີ້ນວ່າເປັນຜົມ, ແຕ່ເອີ້ນອີກຊື່ໜຶ່ງວ່າເປັນຂົນຫົວ ທ່ານຜູ້ຟັງ, ເຊິ່ງເຮັດໜ້າທີ່ສະແດງອາການເມື່ອເວລາຕົກໃຈຢ້ານຫຼາຍ ເຊັ່ນ ຢ້ານຫຼາຍຈົນຂົນຫົວລຸກ. ແລ້ວກໍຕາ ທ່ານຜູ້ຟັງ ເປັນອະໄວຍະວະໃນການເບິ່ງ, ແລ້ວກໍຕານັ້ນຈະມີອຸນຫະພູມສູງຂຶ້ນເມື່ອເຫັນຄົນອື່ນໄດ້ດີ, ໝາຍເຖິງຄວາມອິດສາຕາຮ້ອນນັ້ນເອງ ທ່ານຜູ້ຟັງ. ແລ້ວກໍຫູນັ້ນເປັນອະໄວຍະວະທີ່ໃຊ້ໃນການຟັງ, ແຕ່ວ່າມີຄົນໃຫ້ແງ່ຄິດກໍຄືວ່າຫູນັ້ນຈະມີນ້ຳໜັກເບົາ, ກໍຄືວ່າຈະເປັນຄົນທີ່ຫູເບົາ ແລ້ວກໍເຮັດໃຫ້ເກີດເລື່ອງຂຶ້ນງ່າຍໆເມື່ອເປັນຄົນຫູເບົາ. ປາກເປັນອະໄວຍະວະໃນການເວົ້າ, ແຕ່ມີຄົນບອກວ່າຫຼາຍໆຄັ້ງປາກກໍບໍ່ກົງກັບໃຈ ທ່ານຜູ້ຟັງ. ຄໍເປັນອະໄວຍະວະທີ່ເຊື່ອມຕໍ່ລະຫວ່າງຕົນໂຕກັບຫົວ. ນອກຈາກນັ້ນ ຄໍຍັງເປັນອະໄວຍະວະທີ່ຈະຫຼຽວໄປຫາຄົນອື່ນ ທ່ານຜູ້ຟັງ, ຫຼຽວຄໍໄປຫາຄົນອື່ນ. ແລ້ວກໍໄຫຼ່ຂອງພວກເຮົາ ທ່ານຜູ້ຟັງ ເປັນອະໄວຍະວະທີ່ຄູ່ກັບບ່າ, ເຊັ່ນ ໃຫ້ພວກເຮົາຄຽງບ່າຄຽງໄຫຼ່ກັນ. ແລ້ວກໍນອກຈາກນັ້ນ ໄຫຼ່ຍັງມີໜ້າທີ່ໃຫ້ຄົນທີ່ມີຄວາມໂສກເສົ້າເຫງົາໃຈໄດ້ມາສົບໄຫຼ່ ທ່ານຜູ້ຟັງ. ຫົວໃຈເປັນອະໄວຍະວະທີ່ເຮັດໜ້າທີ່ໃນການສູບສີດເລືອດ ແລ້ວກໍຟອກເລືອດໃຫ້ກັບຮ່າງກາຍ. ຫົວໃຈນັ້ນຍັງມີໜ້າທີ່ໃນການສຳແດງຄວາມຮັກ ແລ້ວກໍເກັບຮັກສາຄວາມຮັກເອົາໄວ້ ທ່ານຜູ້ຟັງ. ຕົ້ນໂຕຂອງພວກເຮົານັ້ນເປັນສ່ວນທີ່ໃຫຍ່ໃນຮ່າງກາຍຂອງພວກເຮົາ. ຕົ້ນໂຕນັ້ນເຮັດໜ້າທີ່ໃຫ້ອະໄວຍະວະອື່ນໆໄດ້ພັກພິງ ຫຼືວ່າໄດ້ຢູ່ອາໄສ ໄດ້ຕິດກັບຕົ້ນໂຕ. ແຕ່ວ່າຕົ້ນໂຕນັ້ນຈະມີການລືມຫຼາຍເມື່ອເວລາໄດ້ດີ, ເຊິ່ງທ່ານຜູ້ຟັງຈະໄດ້ຍິນປະໂຫຍກທີ່ບອກວ່າ ໄດ້ດີແລ້ວລືມໂຕ ທ່ານຜູ້ຟັງ. ແລ້ວກໍຫົວເຂົ່ານັ້ນເປັນອະໄວຍະວະທີ່ເຊື່ອມຕໍ່ກັບແຂ້ງຂາ. ມີຄົນບອກວ່າ ເມື່ອມີບັນຫານັ້ນໃຫ້ຮີບຟ້າວນັ່ງຄຸເຂົ່າລົງ, ກໍຄືອະທິຖານນັ້ນເອງ. ອະໄວຍະວະຕໍ່ໄປກໍຄືຕີນນັ້ນເອງ. ຕີນເປັນອະໄວຍະວະທີ່ໃຊ້ຢືນ ແລ້ວກໍບາງຄັ້ງກໍໃຊ້ຢຽບ ທ່ານຜູ້ຟັງ. ແຕ່ວ່າຢ່າໃຫ້ພວກເຮົາໄປຢຽບຄົນອື່ນ, ແລ້ວກໍໃຫ້ພວກເຮົາລະມັດລະວັງໃນການຢຽບ. ລະວັງຕີນຂອງພວກເຮົາຈະຢຽບໃສ່ເຫຼັກຕະປູ ທ່ານຜູ້ຟັງ. ອັນນີ້ກໍຄືແງ່ຄິດສຳລັບອະໄວຍະວະຕ່າງໆຂອງຮ່າງກາຍຂອງພວກເຮົາ. ມີຜົນປະໂຫຍດຢ່າງຫຼວງຫຼາຍ ແລ້ວກໍມີແງ່ຄິດໃຫ້ກັບພວກເຮົາ ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາຈະຮຽນຮູ້ນຳກັນໃນຫົວຂໍ້ທີ່ບອກວ່າ ຄຸນປະໂຫຍດຂອງຄວາມສາມັກຄີ ແລະ ຄວາມເປັນຈິດໜຶ່ງໃຈດຽວກັນ ທ່ານຜູ້ຟັງ. ກ່ອນທີ່ພວກເຮົາຈະຮຽນຮູ້ລາຍລະອຽດຂອງຫົວຂໍ້ນີ້ ແລະ ເອົາມາປະຍຸກໃຊ້ໃນຊີວິດຈິງຂອງພວກເຮົາ, ໃຫ້ພວກເຮົາພັກຟັງເພງຈາກລາຍການກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮຽນຮູ້ໃນຫົວຂໍ້ນີ້ນຳກັນ. ບໍ່ຄວນທີ່ຊາຍຜູ້ນີ້ຈະຢູ່ຄົນດຽວໃຫ້ເຫງົາ. ເຮົາຈະສ້າງຜູ້ຊ່ອຍໃຫ້ເຂົາ ໃຫ້ມາຢູ່ຄຽງກາຍ. ຈາກກະດູກຂ້າງຊ້າຍຂອງຜູ້ຊາຍໃຫ້ກາຍມາເປັນຍິງ, ສ້າງຜູ້ຊາຍຜູ້ຍິງໃຫ້ມາຄອງຄູ່ກັນ. ເຮົາຕ່າງຖືກສ້າງມາເພື່ອເປັນຂອງກັນເທົ່ານັ້ນ. ເຮົາຕ່າງລໍຄອຍເຊິ່ງກັນ, ລໍວັນຈະໄດ້ພົບ. ເສັ້ນທາງຮັກໄດ້ມາບັນຈົບ, ກັບມາພົບໄດ້ບອກຮັກກັນ, ຈະຢູ່ຂ້າງທາງເຈົ້າທຸກຄືນວັນຕະຫຼອດໄປ. ນັບຈາກນີ້ບໍ່ເປັນສອງຕໍ່ໄປ, ເຮົາຈະກາຍເປັນໜຶ່ງດຽວກັນ, ເປັນຄູ່ຊີວິດ, ເປັນຄູ່ຮ່ວມຄິດ, ບໍ່ມີໃຜມາແຍ່ງ ປັນສອງຕໍ່ໄປ, ເຮົາຈະກາຍເປັນໜຶ່ງດຽວກັນ, ເປັນຄູ່ຊີວິດ, ເປັນຄູ່ຮ່ວມຄິດ, ບໍ່ມີໃຜມາແຍກເຮົາໄດ້. ມີພຣະເຈົ້າທີ່ລ້ອມເປັນໜຶ່ງ, ຮັກສອງເຮົາຈະຍືນຍາວໝັ້ນ, ຈະທຸກຈະຍາກແມ່ນລຳບາກກໍບໍ່ຫວັ່ນຢູ່ຂ້າງກັນ, ເພາະມີພຣະເຈົ້າຢູ່ຂ້າງເຮົາ. ນັບຈາກນີ້ບໍ່ເປັນສອງຕໍ່ໄປ, ເຮົາຈະກາຍເປັນໜຶ່ງດຽວກັນ, ເປັນຄູ່ຊີວິດ, ເປັນຄູ່ຮ່ວມຄິດ, ບໍ່ມີໃຜມາແຍກເຮົາໄດ້. ມີພຣະເຈົ້າທີ່ລ້ອມເປັນໜຶ່ງ, ຮັກສອງເຮົາຈະຍືນຍາວໝັ້ນ, ຈະທຸກຈະຍາກແມ່ນລຳບາກກໍບໍ່ຫວັ່ນຢູ່ຂ້າງກັນ, ເພາະມີພຣະເຈົ້າ. ນັບຈາກນີ້ບໍ່ເປັນສອງຕໍ່ໄປ, ເຮົາຈະກາຍເປັນໜຶ່ງດຽວກັນ, ເປັນຄູ່ຊີວິດ, ເປັນຄູ່ຮ່ວມຄິດ, ບໍ່ມີໃຜມາແຍກເຮົາໄດ້. ມີພຣະເຈົ້າທີ່ລ້ອມເປັນໜຶ່ງ, ຮັກສອງເຮົາຈະຍືນຍາວໝັ້ນ, ຈະທຸກຈະຍາກແມ່ນລຳບາກກໍບໍ່ຫວັ່ນຢູ່ຂ້າງກັນ, ເພາະມີພຣະເຈົ້າຢູ່ຂ້າງເຮົາ. ຈະທຸກຈະຍາກແມ່ນລຳບາກກໍບໍ່ຫວັ່ນຢູ່ຂ້າງກັນ, ເພາະມີພຣະເຈົ້າຢູ່ຂ້າງເຮົາ. ແມ່ນແລ້ວ, ຊີວິດຂອງພວກເຮົາເມື່ອມີອົງພຣະເຢຊູເຈົ້າຊົງຫຼໍ່ຫຼອມໃຫ້ພວກເຮົາເປັນໜຶ່ງດຽວກັນ, ພວກເຮົາຈະບໍ່ແຍກຈາກກັນເມື່ອພວກເຮົາມີຄວາມຮັກຂອງພຣະເຈົ້າ, ດັ່ງບົດເພງທີ່ພວກເຮົາໄດ້ຟັງໄປແລ້ວນັ້ນ, ກັນແລະກັນ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ປະໂຫຍດຂອງຄວາມສາມັກຄີ, ຄວາມເປັນນ້ຳໜຶ່ງໃຈດຽວກັນ ເປັນສິ່ງທີ່ສຳຄັນ, ທ່ານຜູ້ຟັງ. ດັ່ງທີ່ພວກເຮົາໄດ້ຮຽນຮູ້ນຳກັນຕັ້ງແຕ່ຊ່ວງທຳອິດ ກໍຄືວ່າ ຄວາມເປັນນ້ຳໜຶ່ງໃຈດຽວກັນ, ຄວາມສາມັກຄີກັນນັ້ນ ເປັນບໍ່ເກີດແຫ່ງຄວາມສຳເລັດ. ຄວາມເປັນນ້ຳໜຶ່ງໃຈດຽວກັນ, ຄວາມສາມັກຄີກັນນັ້ນ ຈະເຮັດໃຫ້ບ່ອນທີ່ພວກເຮົາຢູ່ນັ້ນມີຄວາມສຸກ, ມີຄວາມອົບອຸ່ນ, ມີຄວາມເອົາໃຈໃສ່, ເຫັນອົກເຫັນໃຈເຊິ່ງກັນແລະກັນ, ທ່ານຜູ້ຟັງ. ຄວາມເປັນນ້ຳໜຶ່ງໃຈດຽວກັນນັ້ນ, ຄວາມສາມັກຄີກັນນັ້ນ ກົງກັນຂ້າມກັບການແຕກແຍກກັນ ຫຼືວ່າການຜິດຖຽງກັນ, ທ່ານຜູ້ຟັງ. ຄວາມເປັນນ້ຳໜຶ່ງໃຈດຽວກັນນັ້ນກໍຄືວ່າ ຄຽງບ່າຄຽງໄຫຼ່ກັນ, ເປັນຈິດໜຶ່ງໃຈດຽວກັນ, ບໍ່ໄດ້ແບ່ງພັກແຍກພວກ, ບໍ່ໄດ້ເຮັດວຽກເຮັດໃຜເຮັດມັນ ຫຼືວ່າຢູ່ໂຕໃຜໂຕມັນ, ບໍ່ແມ່ນແນວນັ້ນ. ຄວາມເປັນນ້ຳໜຶ່ງໃຈດຽວກັນນັ້ນເປັນພະພອນທີ່ມາຈາກພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ໃນພະຄຳຂອງພະເຈົ້າ ໃນພະທຳເພງສັນລະເສີນບົດທີ 133 ເຊິ່ງໃນບ່ອນນີ້ມີພຽງແຕ່ສາມຂໍ້ໄດ້ບອກວ່າ ເປັນການດີແທ້ໆ, ຊ່າງສຸກໃຈອີ່ຫຼີ ທີ່ປະຊາຊົນຂອງພະເຈົ້າຢູ່ຮ່ວມກັນດ້ວຍຄວາມເປັນນ້ຳໜຶ່ງໃຈດຽວກັນ, ດັ່ງນ້ຳມັນເຈີມອັນປະເສີດທີ່ໄຫຼລົງຈາກຫົວ ແລະ ໜວດຂອງອາໂຣນ ແລະ ຕາມຄໍເສື້ອຄຸມຂອງເພິ່ນ, ເປັນດັ່ງນ້ຳໝອກຄ້າງທີ່ເທິງພູເຂົາເຮີໂມນ, ຕົກລົງອາບຊີໂອນ, ເມືອງທີ່ຕັ້ງຢູ່ເນີນພູນັ້ນ, ເຊິ່ງພະເຈົ້າຢາເວໄດ້ສັນຍາເຖິງພະພອນຂອງພະອົງ ທີ່ໃຫ້ມີຊີວິດດຳລົງຢູ່ຢ່າງບໍ່ສິ້ນສຸດ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ພະຄຳຂອງພະເຈົ້າໄດ້ເປີດເຜີຍໃຫ້ພວກເຮົາເຫັນວ່າ ປະໂຫຍດຂອງການເປັນນ້ຳໜຶ່ງໃຈດຽວກັນນັ້ນ ເປັນສິ່ງທີ່ໜ້າຊື່ນອົກຊື່ນໃຈ, ທ່ານຜູ້ຟັງ, ເປັນສິ່ງທີ່ມີກຽດ, ເຊິ່ງພະຄຳພີໄດ້ຍົກຕົວຢ່າງກ່ຽວກັບຄວາມປີຕິຍິນດີ, ຄວາມມີກຽດອັນສູງສົ່ງ ຄືກັນກັບອາໂຣນ ເຊິ່ງເປັນປະໂລຫິດໃຫຍ່ທີ່ພະເຈົ້າຊົງເຈີມຕັ້ງໄວ້ໃຫ້ເປັນຜູ້ຮັບໃຊ້ຂອງພະອົງ, ທ່ານຜູ້ຟັງ. ບໍ່ພຽງແຕ່ເທົ່ານັ້ນ, ໃນຂໍ້ທີ 3 ເປັນດັ່ງນ້ຳໝອກຄ້າງທີ່ເທິງພູເຂົາເຮີໂມນ, ຕົກລົງອາບໃສ່ຊີໂອນ, ເມືອງທີ່ຕັ້ງຢູ່ເນີນພູນັ້ນ. ແມ່ນແລ້ວທ່ານຜູ້ຟັງ, ຄວາມສາມັກຄີນັ້ນມີຄຸນປະໂຫຍດ. ພະຄຳຂອງພະເຈົ້າໄດ້ບອກໃຫ້ພວກເຮົາເຫັນພາບປຽບທຽບທີ່ ດິນແດນທີ່ອຸດົມສົມບູນ ກໍຄືວ່າມີນ້ຳໝອກຄ້າງຕະຫຼອດປີ ຢູ່ໃນພູເຂົາເຮີໂມນ ແລ້ວກໍຕົກລົງໃສ່ພູເຂົາຊີໂອນ. ພູເຂົາຊີໂອນນັ້ນກໍຄືມີນະຄອນເຢຣູຊາເລັມຕັ້ງຢູ່ ເປັນດິນແດນທີ່ມີຄວາມອຸດົມສົມບູນ ທ່ານຜູ້ຟັງ ແລ້ວກໍມີຄວາມຂຽວສົດງົດງາມຕະຫຼອດປີ. ພະເຈົ້າຊົງອວຍພະພອນ ເຊິ່ງເປັນສັນຍະລັກຂອງການອວຍພະພອນຈາກພະເຈົ້າ. ໃນພະຄຳພີໄດ້ບອກວ່າ ຊຶ່ງພະເຈົ້າຢາເວໄດ້ສັນຍາເຖິງພະພອນຂອງພະອົງໃຫ້ມີຊີວິດດຳລົງຢູ່ຢ່າງບໍ່ສິ້ນສຸດ. ເຊິ່ງພວກເຮົາຈະເຫັນວ່າພະຄຳພີໄດ້ຢັ້ງຢືນໃຫ້ພວກເຮົາໄດ້ເຂົ້າໃຈ, ໄດ້ຮູ້ເຄັດລັບຂອງພະພອນທີ່ພະເຈົ້າຊົງຈັດຕຽມໄວ້ໃຫ້ກັບປະຊາກອນຂອງພະອົງ, ກໍຄືພະເຈົ້າຢາກໃຫ້ປະຊາກອນຂອງພະອົງນັ້ນມີຄວາມສາມັກຄີເປັນນ້ຳໜຶ່ງໃຈດຽວກັນ. ພະເຈົ້າຈະຊົງອວຍພະພອນໃຫ້ມີຊີວິດທີ່ຍືນຍາວ, ໃຫ້ມີຄວາມສຸກ, ຄວາມອຸດົມສົມບູນ, ທ່ານຜູ້ຟັງ. ດັ່ງທີ່ພວກເຮົາໄດ້ຮູ້ກັນ ກໍຄືຄວາມສາມັກຄີນັ້ນເປັນສິ່ງທີ່ສຳຄັນ ແລະ ກໍຂາດບໍ່ໄດ້. ປະເທດຊາດໃດໜຶ່ງ ຫາກປະຊາຊົນພົນລະເມືອງມີຄວາມສາມັກຄີ, ມີຄວາມຮັກແພງກັນ, ກໍຈະເຮັດໃຫ້ເສດຖະກິດນັ້ນຈະເລີນເຕີບໃຫຍ່ຂຶ້ນ, ປະຊາຊົນຢູ່ດີກິນດີ. ຫາກປະຊາຊົນມີຄວາມສາມັກຄີເປັນຈິດໜຶ່ງໃຈດຽວກັນ, ກໍຈະເປັນພະລັງທີ່ເຂັ້ມແຂງ, ສາມາດຕໍ່ຕ້ານກັບສັດຕູທີ່ຈະມາຮຸກຮານໄດ້. ຫາກປະຊາຊົນພົນລະເມືອງມີຄວາມສາມັກຄີກັນ, ກໍຈະບໍ່ມີປາກົດການຫຍໍ້ທໍ້ເກີດຂຶ້ນໃນສັງຄົມ. ອາຊະຍາກຳ, ອາຊະຍາກອນຕ່າງໆກໍຈະບໍ່ມີ, ທ່ານຜູ້ຟັງ. ຈະມີແຕ່ການຊຸກຍູ້ຊ່ອຍເຫຼືອເຊິ່ງກັນແລະກັນ, ຈະມີແຕ່ຄວາມຮັກ, ຄວາມສັດຊື່ຕໍ່ກັນແລະກັນ, ຄວາມຈິງໃຈຕໍ່ກັນແລະກັນ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ຄວາມສາມັກຄີກັນ, ຄວາມເປັນນ້ຳໜຶ່ງໃຈດຽວກັນນັ້ນເປັນສິ່ງທີ່ພະເຈົ້າຊົງກ່າວເຖິງ. ໃຫ້ພວກເຮົາມາຮຽນຮູ້ນຳກັນກ່ຽວກັບໃນສັງຄົມ, ໃນຜູ້ເຊື່ອວາງໃຈໃນອົງພະເຢຊູເຈົ້າ, ກໍຄືໃນການດຳເນີນຊີວິດຄຣິສຕຽນ, ພະເຈົ້າກໍຢາກໃຫ້ພວກເຮົານັ້ນເປັນນ້ຳໜຶ່ງໃຈດຽວກັນ, ບໍ່ໃຫ້ຜິດຖຽງກັນ, ທ່ານຜູ້ຟັງ. ເຊິ່ງໃນພະທຳເອເຟໂຊ ບົດທີ 4 ຂໍ້ທີ 1 ເຖິງຂໍ້ທີ 6 ໃນບ່ອນນີ້ໄດ້ກ່າວໄວ້ວ່າ, ເຫດສະນັ້ນ ຂ້າພະເຈົ້າຜູ້ຖືກຄຸກຢູ່ ເພາະຮັບໃຊ້ອົງພະຜູ້ເປັນເຈົ້າ, ຈຶ່ງຂໍຮ້ອງພວກເຈົ້າວ່າ, ຈົ່ງດຳເນີນຊີວິດໃຫ້ສົມກັບທີ່ພວກເຈົ້າໄດ້ຖືກຊົງເອີ້ນເອົາແລ້ວນັ້ນ, ຄືຈົ່ງມີໃຈຖ່ອມລົງທຸກຢ່າງ ແລະ ໃຈອ່ອນສຸພາບດ້ວຍການພຽນອົດທົນ ແລະ ຜ່ອນໜັກຜ່ອນເບົາເຊິ່ງກັນແລະກັນດ້ວຍຄວາມຮັກ. ຈົ່ງພຽນພະຍາຍາມເອົາສັນຕິສຸກຜູກມັດ ເພື່ອຮັກສາຄວາມເປັນນ້ຳໜຶ່ງໃຈດຽວກັນ, ຊຶ່ງພະວິນຍານຊົງປະທານໃຫ້ນັ້ນ. ມີຮ່າງກາຍດຽວ ແລະ ມີພະວິນຍານດຽວ, ມີຄວາມຫວັງໃຈອັນດຽວ ໃນການທີ່ພະເຈົ້າໄດ້ຊົງເອີ້ນເອົາພວກເຈົ້າແລ້ວນັ້ນ, ຄືມີອົງພະຜູ້ເປັນເຈົ້າອົງດຽວ, ມີຄວາມເຊື່ອດຽວ ແລະ ມີບັບຕິສະມາດຽວ. ມີພະເຈົ້າອົງດຽວ ຄືພະບິດາເຈົ້າຂອງຄົນທັງປວງ, ຜູ້ຊົງສະຖິດຢູ່ເທິງຄົນທັງປວງ, ທົ່ວຄົນທັງປວງ ແລະ ໃນຄົນທັງປວງ. ແມ່ນແລ້ວ ທ່ານຜູ້ຟັງທີ່ເຄົາລົບ, ໃນພະຄຳຂອງພະເຈົ້າໄດ້ເນັ້ນໜັກໃຫ້ພວກເຮົານັ້ນມີຄວາມເປັນນ້ຳໜຶ່ງໃຈດຽວກັນ. ສິ່ງທີ່ສຳຄັນກໍຄືວ່າມີທ່າທີທີ່ມີຄວາມຖ່ອມໃຈ, ສຸພາບອ່ອນຫວານ, ທ່ານຜູ້ຟັງ, ມີຄວາມພຽນອົດທົນ, ຜ່ອນໜັກຜ່ອນເບົາເຊິ່ງກັນແລະກັນດ້ວຍຄວາມຮັກ. ແມ່ນແລ້ວ ທ່ານຜູ້ຟັງ, ຫາກພວກເຮົາບໍ່ມີຄວາມຖ່ອມໃຈ, ຫາກພວກເຮົາບໍ່ມີຄວາມອົດທົນ, ຫາກບໍ່ມີຄວາມສຸພາບອ່ອນຫວານ, ກໍຈະມີຄວາມຮຸນແຮງເກີດຂຶ້ນ, ບໍ່ວ່າຈະເປັນຄຳເວົ້າ ຫຼືວ່າທ່າທີ ເຮັດໃຫ້ຝ່າຍກົງກັນຂ້າມນັ້ນບໍ່ພໍອົກບໍ່ພໍໃຈ. ໃນທ່າມກາງບັນດາຜູ້ເຊື່ອວາງໃຈໃນພະເຈົ້າ, ພະເຈົ້າຢາກໃຫ້ພວກເຮົານັ້ນຜ່ອນໜັກຜ່ອນເບົາ, ນັ້ນກໍຄືຫຼຸດຜ່ອນຢ່ອນຍານເຊິ່ງກັນແລະກັນດ້ວຍຄວາມຮັກ, ບໍ່ຕ້ອງຄຽດແຄ້ນ, ບໍ່ຕ້ອງຂົມຂື່ນ, ບໍ່ຕ້ອງຕອບໂຕ້ກັນດ້ວຍຄວາມຮຸນແຮງ, ບໍ່ວ່າຈະເປັນທ່າທີ ຫຼືວ່າຄຳເວົ້າ, ເພາະວ່າຈະສ້າງຄວາມແຕກແຍກຫຼາຍກວ່າການສ້າງຄວາມເປັນນ້ຳໜຶ່ງໃຈດຽວກັນ, ຄວາມສາມັກຄີກັນ. ພະຄຳຂອງພະເຈົ້າຍັງແນະນຳວິທີການທີ່ພວກເຮົາຈະມີຄວາມເປັນນ້ຳໜຶ່ງໃຈດຽວກັນ, ມີຄວາມສາມັກຄີກັນ ກໍຄືວ່າ ໃຫ້ພຽນພະຍາຍາມໃຫ້ສັນຕິສຸກຂອງພະເຈົ້ານັ້ນຜູກມັດ ເພື່ອໃຫ້ມີຄວາມເປັນນ້ຳໜຶ່ງໃຈດຽວກັນ ໂດຍພະວິນຍານທີ່ພະເຈົ້າຊົງມອບໃຫ້ພວກເຮົາແຕ່ລະຄົນໃນຊີວິດຂອງຄົນທີ່ເຊື່ອ. ພວກເຮົາທີ່ເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາໄດ້ຮັບຄວາມລອດພົ້ນຈາກເວນກຳ, ພວກເຮົາໄດ້ຮັບຄວາມລອດພົ້ນຈາກນະລົກບຶງໄຟ, ພວກເຮົາບໍ່ໄດ້ຖືກຮ້ອງຟ້ອງແລ້ວ, ພວກເຮົາບໍ່ໄດ້ຖືກຕັດສິນລົງໂທດແລ້ວ, ທ່ານຜູ້ຟັງ. ດັ່ງນັ້ນ ພວກເຮົາຈຶ່ງມີສັນຕິສຸກ, ເພາະວ່າພວກເຮົາບໍ່ໄດ້ເປັນຄົນບາບ, ພວກເຮົາເປັນຄົນຊອບທຳ. ເມື່ອຊີວິດຂອງພວກເຮົາມີຄວາມສັນຕິສຸກແລ້ວ, ພະຄຳຂອງພະເຈົ້າໄດ້ບອກວ່າ ໃຫ້ເອົາສັນຕິສຸກນັ້ນເປັນສິ່ງທີ່ຜູກມັດ ເພື່ອຮັກສາຄວາມເປັນນ້ຳໜຶ່ງໃຈດຽວກັນ. ແມ່ນແລ້ວທ່ານຜູ້ຟັງ, ສັນຕິສຸກນັ້ນຈະເປັນສິ່ງທີ່ຜູກມັດພວກເຮົາໃຫ້ມີຄວາມຮັກກັນ, ມີຄວາມແໜ້ນແຟ້ນ, ມີການຄຽງບ່າຄຽງໄຫຼ່ກັນ, ທ່ານຜູ້ຟັງ. ສັນຕິສຸກທີ່ມາຈາກພະເຈົ້າ ກໍຄືອົງພະເຢຊູເຈົ້ານັ້ນຊົງມອບສັນຕິສຸກໃຫ້ກັບພວກເຮົາ. ພວກເຮົາຈຶ່ງບໍ່ໄດ້ເປັນຄົນທີ່ມີຄວາມກັງວົນ, ມີຄວາມຢ້ານກົວ ຫຼືວ່າມີຄວາມອຸກອັ່ງໃຈ, ມີຄວາມບໍ່ສະຫງົບ, ບໍ່ແມ່ນແນວນັ້ນ. ຄົນທີ່ບໍ່ມີສັນຕິສຸກ, ຄົນທີ່ຢ້ານກົວ, ຄົນທີ່ມີຄວາມອຸກອັ່ງໃຈ ກໍຈະບໍ່ສາມາດຄວບຄຸມອາລົມໄດ້, ບໍ່ສາມາດຄວບຄຸມຄຳເວົ້າໄດ້, ຈຶ່ງເຮັດໃຫ້ຄົນອື່ນນັ້ນໄດ້ຮັບຜົນກະທົບ, ທ່ານຜູ້ຟັງ, ບໍ່ວ່າຈະເປັນຄຳເວົ້າ ຫຼືວ່າການກະທຳດັ່ງທີ່ພວກເຮົາເວົ້າໄປ. ແຕ່ກົງກັນຂ້າມ, ຄົນທີ່ມີສັນຕິສຸກ, ມີຄວາມປີຕິຍິນດີ, ຄົນອື່ນກໍຢາກຢູ່ໃກ້. ເມື່ອຢູ່ຮ່ວມກັນກັບຫຼາຍໆຄົນ ກໍຈະມີບັນຍາກາດທີ່ດີ, ມີຄວາມອົບອຸ່ນ, ມີຄວາມຮັກ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ຫາກຊີວິດຂອງພວກເຮົານັ້ນຮູ້ສຶກວ່າໂດດດ່ຽວປ່ຽວພອຍ, ຫາກຊີວິດຂອງພວກເຮົາຮູ້ສຶກວ່າສັບສົນ ຫຼືວ່າກັງວົນ ຫຼືວ່າໂສກເສົ້າ, ໃຫ້ພວກເຮົາຂໍໃຫ້ພະເຈົ້າຊ່ອຍພວກເຮົາໂດຍພະວິນຍານບໍລິສຸດຂອງພະອົງນັ້ນ, ໃຫ້ພວກເຮົາໄດ້ຮັບຄວາມຮັກຂອງພະເຈົ້າ, ໄດ້ມີສັນຕິສຸກຂອງພະເຈົ້າເຕັມລົ້ນໃນຊີວິດຂອງພວກເຮົາ, ຈົນສາມາດຫຼັ່ງໄຫຼອອກໄປ, ຈົນສາມາດສຳແດງອອກມາຜ່ານທາງອາລົມ, ຜ່ານທາງໃບໜ້າທີ່ຍິ້ມແຍ້ມແຈ່ມໃສ, ທີ່ເບີກບານມ່ວນຊື່ນ. ທ່ານຜູ້ຟັງ, ເມື່ອພວກເຮົາມີສັນຕິສຸກໃນພະເຈົ້າແລ້ວ, ບັນຍາກາດໃນຄອບຄົວກໍຈະມີຄວາມອົບອຸ່ນ, ພໍ່ແມ່ລູກ, ຍາດຕິພີ່ນ້ອງ, ລຸງປ້າອາວອາ ກໍຈະມີຄວາມຮັກເຊິ່ງກັນແລະກັນ, ມີຄວາມເປັນນ້ຳໜຶ່ງໃຈດຽວກັນແລະກັນ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໂດຍສະເພາະໃນທ່າມກາງບັນດາຜູ້ທີ່ເຊື່ອວາງໃຈໃນອົງພະເຢຊູເຈົ້າ ກໍຄືຄຣິສຕຽນ, ພະເຈົ້າຢາກໃຫ້ພວກເຮົາຊຸກຍູ້ຊ່ອຍເຫຼືອເຊິ່ງກັນແລະກັນ, ທ່ານຜູ້ຟັງ, ແລ້ວກໍຝຶກຝົນຫຼໍ່ຫຼອມເຊິ່ງກັນແລະກັນ. ເພື່ອຫຍັງ? ເພື່ອພວກເຮົາຈະມີຄວາມເຊື່ອອັນດຽວກັນທີ່ສອດຄ່ອງກັນ ແລ້ວກໍເຕີບໃຫຍ່ຂຶ້ນໃນຄວາມເຊື່ອ. ພະຄຳຂອງພະເຈົ້າໄດ້ໃຫ້ພວກເຮົາໄດ້ເຫັນວ່າຈຸດໝາຍປາຍທາງຂອງຊີວິດຂອງພວກເຮົາ ກໍຄືວ່າເປົ້າໝາຍຂອງຊີວິດຄຣິສຕຽນ, ທຸກຄົນກໍຢາກເຕີບໃຫຍ່ຂຶ້ນ, ຢາກມີຊີວິດທີ່ມີແບບຢ່າງຄືກັນກັບອົງພະເຢຊູເຈົ້າ. ໝາຍເຖິງໃຫ້ພະເຢຊູເຈົ້າຊົງເປັນເປົ້າໝາຍແຫ່ງຊີວິດ. ທຸກຄົນຢາກເຕີບໃຫຍ່, ຢາກເຂັ້ມແຂງຂຶ້ນໃນຄວາມເຊື່ອ, ເປັນຄືກັນກັບອົງພະເຢຊູເຈົ້າ. ໃນພະທຳເອເຟໂຊບົດທີ 4 ຂໍ້ທີ 13 ໃນບ່ອນນີ້ໄດ້ກ່າວໄວ້ວ່າ, ຈົນກວ່າເຮົາທຸກຄົນຈະບັນລຸເຖິງຄວາມເປັນນ້ຳໜຶ່ງໃຈດຽວກັນໃນຄວາມເຊື່ອ ແລະ ໃນຄວາມຮູ້ເຖິງເລື່ອງພະບຸດຂອງພະເຈົ້າ, ຈົນກວ່າເຮົາຈະເປັນຄົນໃຫຍ່ເຕັມສ່ວນ, ຄືເຕັມຂະໜາດຄວາມສົມບູນຂອງພະຄຣິດ. ແມ່ນແລ້ວທ່ານຜູ້ຟັງ, ເມື່ອພວກເຮົາຢູ່ຮ່ວມກັນໃນການດຳເນີນຊີວິດໂດຍການເຊື່ອຟັງພະເຈົ້າ, ຮັກພະເຈົ້າ ແລ້ວກໍຮັກເຊິ່ງກັນແລະກັນ, ພວກເຮົາກໍເປັນນ້ຳໜຶ່ງໃຈດຽວກັນ. ທຸກຄົນກໍຈະເຕີບໃຫຍ່ຂຶ້ນໃນຄວາມເຊື່ອ ແລ້ວກໍເປັນປະໂຫຍດຕໍ່ອານາຈັກຂອງພະເຈົ້າ. ຫຼາຍໆຄົນກໍຢາກມາເຊື່ອວາງໃຈໃນພະເຈົ້າຄືກັນກັບພວກເຮົາ, ແລ້ວກໍພວກເຮົາກໍຈະບໍ່ໄດ້ເປັນເດັກນ້ອຍອີກຕໍ່ໄປໃນຄວາມເຊື່ອ. ພະຄຳພີບອກວ່າເພື່ອເຮົາຈະບໍ່ໄດ້ເປັນເດັກນ້ອຍອີກຕໍ່ໄປ, ຖືກພັດໄປພັດມາ ແລະ ຫັນເຫໄປດ້ວຍລົມປາກແຫ່ງຄຳສັ່ງສອນທຸກຢ່າງຂອງຄົນທີ່ຫຼອກລວງ, ຜູ້ທີ່ນຳຄົນອື່ນໃຫ້ຫຼົງໄປດ້ວຍກົນອຸບາຍອັນສະຫຼາດຂອງພວກເຂົາ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າຢາກໃຫ້ພວກເຮົານັ້ນທີ່ເຊື່ອວາງໃຈໃນອົງພະເຢຊູເຈົ້າ ຊຸກຍູ້ຊ່ອຍເຫຼືອເຊິ່ງກັນແລະກັນ, ບົວລະບັດຮັບໃຊ້ພະເຈົ້າຕາມຂອງປະທານທີ່ພະອົງຊົງມອບໃຫ້, ກໍຄືວ່າການເຮັດໜ້າທີ່ຂອງຕົນເອງນັ້ນໃຫ້ດີທີ່ສຸດ, ເພື່ອເປັນການຕຽມໄພ່ພົນຂອງພະເຈົ້າ ກໍຄືຜູ້ທີ່ເຊື່ອໃຫ້ເປັນຜູ້ໃຫຍ່ຂຶ້ນ. ທ່ານຜູ້ຟັງ, ຂອບພະຄຸນພະເຈົ້າ, ຄຣິສຕະຈັກຂອງພະເຈົ້າກໍມີຄວາມເຂັ້ມແຂງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮັບຟັງນຳກັນກໍຄື ປະໂຫຍດຂອງການມີຄວາມເປັນນ້ຳໜຶ່ງໃຈດຽວກັນ, ຄວາມສາມັກຄີກັນນັ້ນມີປະໂຫຍດ. ຂອບພະຄຸນພະເຈົ້າ, ເຊື່ອວ່າຈະໃຫ້ພະພອນສຳລັບທ່ານຜູ້ຟັງ ໃຫ້ເປັນພະກາຍຂອງອົງພະເຢຊູເຈົ້າ, ມີຫຼາຍໆອະໄວຍະວະ, ແຕ່ວ່າທຸກອະໄວຍະວະນັ້ນສອດຄ່ອງກັນເປັນອັນໜຶ່ງອັນດຽວກັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ຊີວິດນີ້ມີຄ່າພຽງດິນ, ຈະຈົບສິ້ນໃນວັນສຸດທ້າຍ, ໂລກເຮົາຈະຕ້ອງສະຫຼາຍໄປຕາມເວລາ. ພະອົງສ້າງເຮົາມີວິນຍານ, ຕ້ອງກັບບ້ານເໝືອນດັ່ງເປັນມາ. ຢ່າເລື່ອນລອຍປ່ອຍເວລາໃຫ້ມັນເສຍໄປ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ, ເຖິງຈະເປັນຄົນໃນຖານະໃດ, ຈົ່ງຮູ້ເອົາໄວ້, ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ, ຜິດພັງພາດໄປບໍ່ໄດ້ຫົວຊາ, ຂໍພຽງກັບມາ, ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ, ຈຶ່ງໄດ້ສະເດັດລົງມາ ມີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ, ຍອມຕາຍແທນແລ້ວຄືນມາໃໝ່, ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ໃນວັນນີ້ໄດ້ຍິນຂ່າວແລ້ວ, ຢ່າເປັນແນວເຊີນທ່ານຢ່າຊາ, ພະອົງຍັງຄອງຫາ ພ້ອມໃຫ້ອະໄພ. ພະເຈົ້າຮັກເຮົາຍິ່ງກວ່າໃຜ, ຢາກໃຫ້ເຮົາໄດ້ຊີວິດໃໝ່, ພຽງເຮົາເປີດໃຈໃຫ້ພະອົງຄອງ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ, ເຖິງຈະເປັນຄົນໃນຖານະໃດ, ຈົ່ງຮູ້ເອົາໄວ້, ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ, ຜິດພັງພາດໄປບໍ່ໄດ້ຫົວຊາ, ຂໍພຽງກັບມາ, ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ, ຈຶ່ງໄດ້ສະເດັດລົງມາ ພລີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ, ຍອມຕາຍແທນແລ້ວຄືນມາໃໝ່, ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ, ເຖິງຈະເປັນຄົນໃນຖານະໃດ, ຈົ່ງຮູ້ເອົາໄວ້, ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ, ຜິດພັງພາດໄປບໍ່ໄດ້ຫົວຊາ, ຂໍພຽງກັບມາ, ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກ.